ເດີນທາງກັບບ້ານດ້ວຍລົດຈັກແຕ່ວຽງຈັນຫາຈຳປາສັກ ໄລຍະທາງ 800 ກວ່າກິໂລ ຈະເປັນຈັ່ງໃດ ມາຕິດຕາມກັນ. ເລີ່ມແລກເຮົາກະອອກເດີນທາງແຕ່ເຊົ້າໆເນາະ ຕັ້ງແຕ່ 5 ໂມງເຊົ້າ ຊ່ວງເຊົ້າປະມານ 6 ໂມງນີ້ແຫຼະ 6-7 ໂມງເຮົາກະຮອດເຂດຂອງແຂວງບໍລິຄຳໄຊແລ້ວ. ການເດີນທາງຄັ້ງນີ້ເຮົາເດີນທາງມາກັບແຟນສອງຄົນເນາະ ດ້ວຍລົດຈັກເຈົ້າ CPX ຂອງເຮົານັ້ນເອງ. ເຮົາມາເບິ່ງກັນວ່າ ໃນໃຈເຮົາເອງກະຢາກຮູ້ຄືກັນວ່າ PCX 160 ນີ້ມັນຈະເດີນທາງໄກ 800 ຫາ 1000 ກິໂລນີ້ໄດ້ຫຼືບໍ່? ດຽວເຮົາຈະມາພິສູດກັນ. ເຮົາກະບໍ່ເຄີຍເດີນທາງໄກແບບນີ້ຈັກເທື່ອ ນີ້ເປັນຄັ້ງແລກ ແລະ ອາດຈະເປັນຄັ້ງສຸດທ້າຍມັ້ງນະ ຄົງບໍ່ດອກ. ດຽວເຮົາມາຕິດຕາມນຳກັນ. ຊ່ວງນີ້ຈະເປັນເວລາປະມານ 6-7 ໂມງນີ້ແຫຼະ. ເບິ່ງອາກາດນະທຸກຄົນ ມີແຕ່ຝຸ່ນ ໜ້າຈະແມ່ນຝຸ່ນ PM ເນາະ. ຖ້າເປັນຊ່ວງລະດູຝົນອາດຈະງາມຢູ່ ເບິ່ງທ້ອງຟ້າແດດແດງກ່ຳຢູ່. ຕອນນີ້ເຮົາມາພັກແວ່ແຄມທາງ ເຮົາເຊົາເມື່ອຍ ເພາະວ່າເຮົາອອກມາແຕ່ 5 ໂມງ ເປັນໄລຍະທາງທີ່ເຮົາແລ່ນມາແຕ່ 5 ໂມງຫາ 6 ໂມງ ຈະເປັນໄລຍະທາງ 300 ກວ່າກິໂລ. ເພາະວ່າໃນຊ່ວງເຊົ້າເຮົາສາມາດແລ່ນລົດໄດ້ຍາວໆ ເພາະວ່າມັນແດດຍັງບໍ່ຮ້ອນພໍປານໃດ ແລ້ວກະມາພັກເມື່ອຍກ່ອນ ແລ້ວຈັ່ງຊິອອກໄປອີກ. ແຕ່ໄລຍະທາງທີ່ຜ່ານມາເຮົາກະແວ່ເຕີມນ້ຳມັນເປັນໄລຍະໆເນາະ. ເຮົາໄດ້ຊື້ນ້ຳມັນສຳຮອງໄວ້ປະມານ 5 ລິດ ເພາະວ່າກັງວົນວ່າຢ້ານປ້ຳເຂົາເຈົ້າບໍ່ເປີດ. ແຕ່ພໍມາແລ່ນຕົວຈິງແລ້ວເຫັນເຂົາເຈົ້າກະເປີດຢູ່ເກືອບທຸກປ້ຳເນາະ ໃນເສັ້ນທາງເລກທີ 13 ແຕ່ວຽງຈັນລົງຫາໃຕ້ນີ້ ເຂົາເຈົ້າເປີດປ້ຳນ້ຳມັນເກືອບວ່າທຸກປ້ຳ. ແລ້ວກະຄລິບນີ້ເຮົາອາດຈະບໍ່ໄດ້ຖ່າຍເປັນລາຍລະອຽດແຕ່ແຂວງນີ້ໄປຫາແຂວງນີ້ ເພາະວ່າເຮົາບໍ່ມີກ້ອງນັ້ນເອງ. ກຳລັງຖ້າຫາເງິນຊື້ Insta 360 ຢູ່. ເຮົາຈະຖ່າຍຊ່ວງໃດທີ່ເຮົາວ່າງແລ້ວເຮົາກໍຈະຈັບມາຖ່າຍ. ການເດີນທາງຄັ້ງນີ້ກໍເປັນຄັ້ງແລກຂອງແຟນ ແລ້ວກໍເຮົາທີ່ເດີນທາງໄກຂະໜາດນີ້ມາກ່ອນເນາະ. ເຮົາບໍ່ເຄີຍເດີນທາງໄກແບບນີ້ມາກ່ອນ. ການເດີນທາງກໍເຫັນວິວທີ່ແຕກຕ່າງກັນໄປເນາະ. ເຖິງແມ່ນວ່າແດດຈະຮ້ອນໜ້ອຍໜຶ່ງ ແຕ່ວ່າຮູ້ສຶກວ່າມັນກໍຄຸ້ມຄ່າກັບບັນຍາກາດ ແລ້ວກໍວິວຕາມທາງທີ່ເຮົາພົບເຫັນເນາະ ເພາະວ່າກໍໄດ້ເຫັນຫຼາຍໆວິວຢູ່ ເພາະວ່າເຮົາບໍ່ເຄີຍເດີນທາງແບບນີ້ມາກ່ອນ. ຕອນນີ້ເຮົາມາຮອດຂົວ ໜ້າຈະຂົວປາກກະດິງ ແຕ່ກໍໜ້າຈະບໍ່ແມ່ນ. ຖ່າຍຄລິບຍາວໆໄປເລີຍ ບໍ່ຮູ້ວ່າຮອດຈຸດໃດຈຸດໃດ ລືມເບິດແລ້ວ. ແຕ່ບັນຍາກາດຕອນເດີນທາງກໍຮູ້ສຶກວ່າໂອເຄຢູ່. ແລະ ໃນຕອນນີ້ເຮົາກໍເດີນທາງມາໃກ້ຈະວິດແຂວງບໍລິຄຳໄຊ ຕໍ່ໄປແມ່ນຈະເຂົ້າສູ່ເຂດແຂວງຄຳມ່ວນເນາະ. ເຮົາແວ່ພັກອີກຈັກຄາວໜຶ່ງ ເພາະວ່າແລ່ນມາໄກ ປວດກົ້ນ ຄົນຊ້ອນກໍຈົ່ມວ່າເມື່ອຍໆຢູ່. ຊຶ່ງຕອນສວຍນີ້ເຮົາແລ່ນໄດ້ບໍ່ດົນເນາະ ເພາະວ່າຕ້ອງໄດ້ແລ່ນປະມານ 100 ກິໂລ 100 ປາຍ ໄດ້ພັກເທື່ອໜຶ່ງ ເພາະວ່າບໍ່ໄຫວ ທັງເມື່ອຍ ແລະ ທັງຮ້ອນແດດ. ບໍ່ຄືຊ່ວງເຊົ້າ ຊ່ວງເຊົ້າເຮົາສາມາດແລ່ນໄດ້ໄກຈົນຮອດ 3 ກິໂລແລ້ວພັກເທື່ອໜຶ່ງ ແຕ່ຊ່ວງສວຍນີ້ບໍ່ໄດ້. ແລ້ວຕອນນີ້ເຮົາກໍມາຮອດແຂວງຄຳມ່ວນເນາະ. ເມື່ອກີ້ນີ້ເຮົາຖ່າຍຢູ່ສວນສັດຄຳມ່ວນ ກິນເຂົ້າ ກໍຄືເຂົ້າປຽກເນາະ ກິນເຂົ້າປຽກ. ພໍກິນເຂົ້າປຽກເສັດສັບແລ້ວ ເຮົາກໍອອກເດີນທາງຕໍ່ ພັກບຶດໜຶ່ງແລ້ວກໍອອກເດີນທາງຕໍ່ ອອກເດີນທາງຍາວໆຈົນຮອດແຂວງສະຫວັນນະເຂດ. ເຮົາມາຮອດແຂວງສະຫວັນນະເຂດຕອນເວລາ 3 ໂມງ 3-4 ໂມງ ແລ້ວເຮົາກໍແວ່ກິນເຂົ້າ ກິນເຂົ້າໃນຊ່ວງແລງແລ້ວກໍຈະອອກເດີນທາງຕໍ່ຍາວໆ ຜ່ານແຂວງສະຫວັນນະເຂດ ກໍຈະເປັນສາລະວັນ ເພື່ອຈະເຂົ້າໄປທີ່ຈຳປາສັກນັ້ນເອງ. ຊຶ່ງເຮົາເດີນທາງຈົນຄ່ຳມືດເນາະ ຊຶ່ງບໍ່ໄດ້ຖ່າຍຄລິບໃຫ້ເບິ່ງ. ເຮົາໄປຮອດຕົວເມືອງປາກເຊ ແຂວງຈຳປາສັກກໍປະມານ 9 ໂມງ 10 ໂມງ ແລ້ວເຮົາກໍຈະໄດ້ນອນຢູ່ຕົວເມືອງປາກເຊ. ມື້ອື່ນເຊົ້າເຮົາກໍຈະໄດ້ເດີນທາງໄປ ຊຶ່ງຊ່ວງເຊົ້າຂອງມື້ໃໝ່ກໍຄືມື້ອື່ນ ເຮົາຈະເດີນທາງແຕ່ປາກເຊໄປຫາດອນໂຂງນັ້ນເອງ. ດອນໂຂງນັ້ນໄລຍະທາງແຕ່ປາກເຊຫາດອນໂຂງກໍປະມານຢູ່ 200 ປາຍໆ ປະມານນັ້ນ. ຊຶ່ງເຮົາບໍ່ໄດ້ຖ່າຍຄລິບໃຫ້ເບິ່ງ. ສຳລັບຄລິບນີ້ ເພື່ອວ່າອາດຈະເປັນແນວທາງຄົນທີ່ອາດຈະຢາກເດີນທາງດ້ວຍລົດຈັກ ແຕ່ບໍ່ຮູ້ ແລ້ວກະບໍ່ແນ່ໃຈວ່າລົດຈັກຈະໄປຮອດບໍ່. ຖ້າເປັນພວກຕະກຸນສະກຸດເຕີທີ່ມີ 50 ຊີຊີຂຶ້ນໄປນີ້ ຮັບຮອງວ່າໄປໄດ້ ເພາະວ່າ CPX ຂອງເຮົາກໍເປັນຄັນເດີມໆ ບໍ່ໄດ້ແຕ່ງ ບໍ່ໄດ້ປັບຈູນອີ່ຫຍັງທັງສິ້ນ ກໍຄືເດີມໆເລີຍ. ພຽງແຕ່ວ່າຖ້າຈະເດີນທາງໄລຍະໄກ ເຮົາກໍຄວນຈະເຊັກສຸຂະພາບລົດເຮົາໃຫ້ແນ່ໃຈ ໃຫ້ໝັ້ນໃຈສາກ່ອນ. ເຮົາຕ້ອງເຊັກມີຫຍັງແດ່ ເຮົາກໍໜ້າຈະຮູ້ກັນດີວ່າລົດມັນຄວນເຊັກມີຫຍັງແດ່ເນາະ ເພື່ອເປັນພວກລົມຢາງບໍ່ ພວກສະພາບນ້ຳມັນເຄື່ອງບໍ່ ແລ້ວກະ ນ້ຳຢາຫຼໍ່ເຢັນຫຍັງຕ່າງໆ ແລ້ວກະເຊັກເບິ່ງສາຍພານ. ສຳລັບລົດຄັນໃໝ່ກະອາດຈະບໍ່ຕ້ອງໄດ້ເຊັກຫຍັງຫຼາຍເນາະ ຄືຂອງເຮົາກະເປັນລົດຄັນໃໝ່. ສຳລັບຄລິບນີ້ກະມີແຕ່ເທົ່ານັ້ນລະທຸກຄົນ. ຖ້າຜູ້ໃດຢາກເດີນທາງດ້ວຍລົດຈັກກະຂໍໃຫ້ເບິ່ງຄລິບນີ້ເປັນແນວທາງ. ສຳລັບຄລິບນີ້ຂໍລາໄປກ່ອນ ບາຍບາຍ.